ນິທານເລື່ອງ ກັນຍາໄປທ່ຽວບຸນຊ້າງໄຊຍະບູລີ. ໃນຕອນເຊົ້າມື້ນີ້ ມີແສງແດດສີເຫຼືອງອ່ອນສ່ອງແສງໃສແຈ້ງໃນທ້ອງຟ້າສີຄາມ. ກັນຍາ ແລະ ຄອບຄົວມາຢ້ຽມຢາມປ້າແພງຢູ່ແຂວງໄຊຍະບູລີ. ປ້າແພງພາໄປທ່ຽວຊົມງານບຸນຊ້າງຢູ່ແຂວງໄຊຍະບູລີ. ໃນງານບຸນມີການປັກທຸງເອ້ຕາມແຄມທາງຍ່າງ ຫຼາກຫຼາຍສີສັນ ທັງສີຂາວ, ສີແດງ, ສີເຫຼືອງ ແລະ ສີແສດ. ກັນຍາຕື່ນເຕັ້ນ ແລະ ຕົກໃຈໜ້ອຍໜຶ່ງ ເມື່ອແນມເຫັນຊ້າງຫຼາຍຮ້ອຍເຊືອກ ຍ່າງມາເປັນຂະບວນຢ່າງຟົດຟື້ນ. ໃນງານມີທັງຊ້າງນ້ອຍ ແລະ ຊ້າງໃຫຍ່. ກັນຍາຟ້າວແລ່ນມາເບິ່ງການສະແດງຊ້າງນ້ອຍແຕ້ມຮູບ. ຊ້າງນ້ອຍໃຊ້ງວງຍາວໆ ຈັບກ້ານຟອຍ ແຕ້ມ ແລະ ທາສີຕາມໃຈ. ແຂກນັກທ່ອງທ່ຽວທັງຄົນລາວ ແລະ ຕ່າງປະເທດ ກໍພາກັນຕົບມືຊົມເຊີຍກັບຊ້າງນ້ອຍ. ຕໍ່ໄປແມ່ນການສະແດງຫຼິ້ນກິລາບານບ້ວງຂອງຊ້າງນ້ອຍ. ແມ່ວັນຊີ້ໃຫ້ກັນຍາແນມເບິ່ງ. ມີຊ້າງນ້ອຍໂຕໜຶ່ງທີ່ໃຊ້ງວງໂຍນບານເຂົ້າບ້ວງໄດ້ຫຼາຍທີ່ສຸດ ແປດໜ່ວຍ. ຕໍ່ໄປແມ່ນການສະແດງຫຼິ້ນກິລາບານບ້ວງຂອງຊ້າງນ້ອຍ. ແມ່ວັນຊີ້ໃຫ້ກັນຍາແນມເບິ່ງ. ມີຊ້າງນ້ອຍໂຕໜຶ່ງທີ່ໃຊ້ງວງໂຍນບານເຂົ້າບ້ວງໄດ້ຫຼາຍທີ່ສຸດ ແປດໜ່ວຍ. ຍ່າງເລາະຕໍ່ໄປກໍເຫັນສະໜາມສະແດງຄວາມແຂງແຮງຂອງຊ້າງໃຫຍ່. ເມື່ອຟັງຄຳສັ່ງຈາກຄວານຊ້າງ, ຊ້າງທຸກເຊືອກກໍຈະລາກແກ່ທ່ອນໄມ້ໃຫຍ່ໄປຮອດເສັ້ນໄຊ. ກັນຍາແນມເຫັນແນວນັ້ນກໍທັງຕື່ນເຕັ້ນ ແລະ ປະຫຼາດໃຈໄປພ້ອມກັນ. ກັນຍາຮູ້ສຶກແປກໃຈ ແລະ ສົງໄສຊ້າງນ້ອຍຊ້າງໃຫຍ່ເຮັດຫຼາຍສິ່ງຫຼາຍຢ່າງເຫຼົ່ານີ້ໄດ້ແນວໃດ? ປ້າແພງຈຶ່ງໄດ້ເວົ້າໃຫ້ກັນຍາຟັງວ່າ ຊ້າງທຸກໂຕທີ່ນຳມາສະແດງໃນງານບຸນ ຕ້ອງຜ່ານການຝຶກແອບຈາກຄວານຊ້າງທີ່ມີຄວາມຊຳນິຊຳນານ ແລະ ປະສົບການສູງ. ຄວານຊ້າງຈະມີໜ້າທີ່ເບິ່ງແຍງ, ດູແລ, ໃຫ້ອາຫານ, ອາບນ້ຳ ແລະ ຍັງຝຶກແອບຊ້າງເຫຼົ່ານີ້ໃຫ້ແຂງແຮງ ແລະ ຮູ້ວິທີການສະແດງ. ທັງຊ້າງນ້ອຍຊ້າງໃຫຍ່ກໍຕ້ອງໄດ້ຜ່ານການຝຶກແອບເປັນເວລາດົນນານ ຈຶ່ງເປັນຊ້າງຄຳຮູ້ ແລະ ສາມາດສະແດງໃຫ້ແຂກໄດ້ຊົມຄືແບບນີ້ໄດ້. ກັນຍາເຂົ້າໃຈຢ່າງແຈ່ມແຈ້ງແລ້ວວ່າ ຖ້າຢາກເຮັດຫຍັງໄດ້ ກໍຕ້ອງຝຶກແອບ ແລະ ຖ້າມີຄວາມພະຍາຍາມຢູ່ບ່ອນໃດ, ຄວາມສຳເລັດກໍຢູ່ບ່ອນນັ້ນ. ຄຳຖາມ ໜຶ່ງ ຄອບຄົວກັນຍາໄປທ່ຽວໃສ? ສອງ ກັນຍາແນມເຫັນຫຍັງຈຶ່ງຕົກໃຈໜ້ອຍໜຶ່ງ? ສາມ ການສະແດງໃນງານບຸນຊ້າງມີຫຍັງແດ່? ສີ່ ວຽກຂອງຄວານຊ້າງແມ່ນມີຫຍັງແດ່? ຫ້າ ຊ້າງໂຍນບານເຂົ້າບ້ວງໄດ້ຈັກໜ່ວຍ?